ະບາຍດີນ້ອງ. ໂດຍ ໂຕມັນຕາອາກາເນາະ. ນີ້ທຸກຄົນ ຈະເປັນແບບນີ້ເລີຍໜ້າຕາ ເຫັນບໍ່? ມັນເປັນຄືພືດ ເຫັນບໍ່? ເອົາເຍືອງແນ່ນ້ອງ ໄປລ້ຽງ ໄປລ້ຽງ. ນີ້ ໂອ້ ປາບ້ານເຮົາ ເຫັນບໍ່ທຸກຄົນ? ທຸກຄົນ ຕອນນີ້ບ່າວເພັດກໍມາຢາມຢ້ຽມສາວຊົນນະບົດ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດ ຊົນເຜົ່າມັງກອງເນາະ. ອັນນີ້ກໍຄືວ່າຂ້າພະເຈົ້າໄດ້ຊ່ອນປາຂະຍອງຢູ່ສີລະນອງບ້ານເຮົາທຸກຄົນ ຊ່ອນແບບວ່າກາງຄືນເລີຍເດ້ເນາະ. ບ່າວເພັດຫາກະມານີ້ເນາະ ເປັນຈັ່ງໃດກະຢ່າລືມກຳລັງໃຈໃຫ້ເດີ. ຖ້າບ່າວເພັດໄປຮອດຈຸດທີ່ຂ້າພະເຈົ້າໄດ້ຊ່ອນ ບ່າວເພັດກະບໍ່ໄດ້ເວົ້າປາຂະຍອງ ມີແຕ່ເວົ້າປາຊື່ໆ ເພາະວ່າມັນສ່ຽງທຸກຄົນເນາະ. ຂ້າພະເຈົ້າກໍໄດ້ເວົ້າແຕ່ປາເນາະ ເພິ່ນກໍຮ້າຍເດ້ ຄັນເວົ້າປາຂະຍອງທຸກຄົນເນາະ ເພາະວ່າມັນສ່ຽງ ມັນບໍ່ອອກ ຖ້າເຮົາເວົ້າປາຂະຍອງທຸກຄົນ. ເອົາ ເປັນຈັ່ງໃດກໍໄປເບິ່ງໃກ້ໆເລີຍທຸກຄົນເນາະ. ມີຊາວບ້ານໃນໝູ່ບ້ານເຮົາເບິດບ້ານເລີຍໄປຊ່ອນທຸກຄົນມື້ນີ້ເນາະ ໄປເບິ່ງນຳກັນເລີຍທຸກຄົນ. ນີ້ທຸກຄົນ ປາສຸດຍອດຫຼາຍ. ຂ້າພະເຈົ້າໄດ້ຊ່ອນປາກາງຄືນ ເຫັນບໍ່? ບ່າວເພັດຫາກະມາຢາມຢ້ຽມຄັ້ງແລກໃນຊີວິດ. ໂອ້ ສຸດຍອດທຸກຄົນ ເຫັນບໍ່? ໃນໝູ່ບ້ານເຮົາ ໂອ້ ໝົດບ້ານເລີຍ. ຕອນນີ້ກໍເປັນເວລາ 7 ໂມງ ມັນອອກແຕ່ແລງໆທຸກຄົນ. ຄັນວ່າຊິເບິດ ມັນອອກອັນນີ້ປະມານ 10 ໂມງພຸ້ນໃດ໋. ສຸດຍອດ ສຸດຍອດ. ນີ້ພີ່ນ້ອງກຳລັງມາແລ້ວທຸກຄົນ ບາງຄົນກໍກຳລັງມາຮອດນີ້ເນາະ ເພາະມັນອອກຫຼາຍທຸກຄົນ. ນີ້ຈະເປັນພໍ່ຄ້າຊື້ທຸກຄົນ ເຫັນບໍ່? ເພິ່ນກະຖ້າຊື້ເດ້ ຖ້າພີ່ນ້ອງເຮົາໄດ້ປາເນາະ. ສຸດຍອດເລີຍທຸກຄົນ ຢູ່ເຂດຊົນນະບົດບ້ານເຮົາຊ່ອນປາ ເຫັນບໍ່? ແບບນີ້ເລີຍດຳລົງຊີວິດກາງຄືນທຸກຄົນ. ບ່າວເພັດຫາກະໄດ້ເຫັນຄັ້ງແລກໃນຊີວິດ. ໂອ້ຍ ຈົນເບິດຄຳຊິເວົ້າເລີຍ ເຫັນບໍ່? ທະນຸງກັນນ້ອຍໆ ເຫັນບໍ່ທຸກຄົນ? ອັນນີ້ນ້ອງກຳລັງຊິຕອງ. ສະບາຍດີນ້ອງ. ໂດຍ ໂຕມັນຕາອາກາເນາະ. ນີ້ທຸກຄົນ ຈະເປັນແບບນີ້ເລີຍໜ້າຕາ ເຫັນບໍ່? ມັນເປັນຄືພືດ ເຫັນບໍ່? ເອົາເຍືອງແນ່ນ້ອງ ໄປລ້ຽງ ໄປລ້ຽງ. ນີ້ ໂອ້ ປາບ້ານເຮົາ ເຫັນບໍ່ທຸກຄົນ? ບ່າວເພັດກໍບໍ່ເວົ້າຊື່ເນາະ ເພາະວ່າ ເພາະຢ້ານມັນສ່ຽງທຸກຄົນເນາະ. ເວົ້າແຕ່ປາຊື່ໆເນາະພີ່ນ້ອງເນາະ. ຈະເປັນແບບນີ້ເລີຍ ຊ່ອນກາງຄືນກໍໄດ້ທຸກຄົນ. ນີ້ນ້ອງກໍຍັງນ້ອຍຍັງໄດ້ຊ່ອນ ເຫັນບໍ່? ທະນຸງກໍຈະເປັນແບບນີ້ເລີຍທຸກຄົນ ເຫັນບໍ່? ເອົາເສື້ອນີ້ ແຂນເສື້ອຍາວໆ ເຮັດແບບນີ້ ເຫັນບໍ່ທຸກຄົນ? ປະມານນີ້ແຫຼະ. ອັນນີ້ຈະເປັນເສື້ອເຮັດເອົາ ເຫັນເປັນທະນຸງຊ່ອນປາ ປາໂຕນີ້ເນາະ. ເຮັດແບບໂບລານບ້ານເຮົາທຸກຄົນ. ນີ້ເຫັນບໍ່ນ້ອງ? ປາ ສຸດຍອດ ສຸດຍອດ. ນີ້ຈະເປັນແບບນີ້ໜ້າຕາທຸກຄົນ. ກິນລາບໄດ້ ຄັນວ່າກິນຕອນນີ້ເຫັນເພິ່ນກຳລັງໄດ້ເນາະທຸກຄົນເນາະ. ບາງຄົນວ່າ ໂອ້ ໃຫຍ່ບໍ່ປານີ້? ມັນບໍ່ໄດ້ໃຫຍ່ເລີຍທຸກຄົນ ມັນເປັນຄືພືດ ເຫັນບໍ່? ນ້ອຍໆ ໂຕມັນ. ແຕ່ວ່າປາໂຕນີ້ມັນເປັນແບບດຳໆ ໜ້ອຍໜຶ່ງທຸກຄົນ ເຫັນ. ເມື່ອກີ້ບ່າວເພັດກໍຖາມນ້ອງ ຖາມນ້ອງພາສາມັງກອງເນາະ ເພິ່ນວ່າຊ່ອນປາໂຕນີ້ແຫຼະ. ນີ້ເຫັນບໍ່ທຸກຄົນ? ສຸດຍອດຫຼາຍ ຈົນເບິດຄຳຊິເວົ້າ. ປາ ຈົນເບິດບ້ານເລີຍ ເຫັນບໍ່? ພຸ້ນ ໄກເຕີບພຸ້ນເດ້ທຸກຄົນ ມັນອອກ. ສຸດຍອດ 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 ກາງຄືນເລີຍເນາະ. ປາໂຕນີ້ບ້ານເຮົາ ໃຜຢາກກິນກໍມາໄດ້ເດີທຸກຄົນເດີ ຫຼືວ່າມາຫາບ່າວເພັດກໍໄດ້ເນາະ. ໝູ່ບ້ານເຮົາ ອັນນີ້ຄືວ່າປາອອກຢູ່ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດ. ເຫັນບໍ່? ບັນຍາກາດຕອນກາງຄືນທຸກຄົນ. ນີ້ໆ ໄດ້ບໍ່? ໄດ້ບໍ່? ເບິ່ນບໍ່? ບໍ່ໄດ້. ປາ ເພິ່ນໄດ້ທຸກຄົນ ໄດ້ຄືເບິ່ນໄດ້ທຸກຄົນເນາະ ພາສາມັງກອງເອີ້ນເນາະ. ນີ້ທຸກຄົນ ແບບນີ້ເລີຍ. ປາ ນ້ອງໄດ້ກໍຫຼາຍເຕີບທຸກຄົນ ເຫັນບໍ່? ເຮັດທະນຸງກໍຄືວ່າເອົາເສື້ອແຂນ ເອົາແຂນເສື້ອນັ້ນແຫຼະ ຍາວໆ ເຫັນບໍ່? ແບບນີ້ເລີຍ ເຮັດແບບໂບລານແຕ່ກ່ອນແຕ່ກີ້ທຸກຄົນ. ອາກາເນົານີ້ ອາກາໄໝ ເລັດໄໝ ນາງນ້ອຍນີ້ ເລັດນາງນ້ອຍ ໄໝນ້ອຍ ອາກາໄໝນີ້. ໂອ້ ເຈະບໍ່? ມາເລະ ມາເລະ ຕາງານມາເລະເຈະ ຫຼືວ່າເຈະນັ້ນນະ ອັນນີ້ 10 ພັນ ຕາງານ 10 ພັນ. ໂອ້ ຊິມອງຢູ່ຕົວະ ຈັ່ງເບິ່ນມານີ້. 2 ໂມງ. 10 ໂມງຕົວະ ຈັ່ງເບີນມານີ້ລະ. 8 ໂມງນົວະ. 8 ໂມງຕົວະເບີ. ໂອ້ ເອົາ ທຸກຄົນ ຕອນນີ້ບ່າວເພັດກະຖາມພາສາບາງກອກເນາະ ຖາມຄືວ່າ ຄ້າຍບໍ່ ຖາມນ້ອງເນາະ ເພິ່ນວ່າຄ້າຍ ຄ້າຍແນວໃດ ເພິ່ນວ່າຄ້າຍຖ້ວຍໜຶ່ງກະ 10,000 ກີບ ທຸກຄົນ ບໍ່ແພງດອກເນາະ ແລ້ວກະເພິ່ນມາສອນນີ້ປະມານ 4 ໂມງແລງ ຕອນນີ້ກະ 8 ໂມງແລ້ວກາງຄືນ ທຸກຄົນ ໄດ້ປະມານນີ້ ເຫັນບໍ່? ໂອ້ ມັນບໍ່ໄດ້ງ່າຍເດ້ທຸກຄົນ ດຳລົງຊີວິດ ຜູ້ຊື້ກໍພໍຊື້ ແຕ່ຜູ້ຂາຍກໍພໍຂາຍເນາະ. ເອົາ ໃຜຢາກກິນກະຄອມເມັນໄດ້ທຸກຄົນ ຫຼືວ່າຢາກຊື້ເນາະ ກະຄອມເມັນໄດ້ ບ່າວເພັດກະຊິຕິດຕໍ່ໃຫ້ທຸກຄົນ ປະມານນີ້ເລີຍ ຢູ່ເຂດຊົນນະບົດບ້ານເຮົາ ສະເພາະເມືອງກອງ. ປາໂຕນີ້ຄືວ່າປີໜຶ່ງກໍໄດ້ກິນເທື່ອໜຶ່ງເດ້ທຸກຄົນ ມັນບໍ່ໄດ້ກິນຫຼາຍ ປີໜຶ່ງບໍ່ໄດ້ກິນຫຼາຍເດືອນເດ້ເນາະ ມັນເປັນຍາມລະດູແລ້ງ ຍາມນີ້ເທົ່ານັ້ນທຸກຄົນ ມັນອອກທຸກຄົນ. ເວລາຍາມຝົນມັນບໍ່ໄດ້ອອກເນາະ ນ້ຳກໍເຕັມທຸກຄົນເນາະ. ສະບາຍດີ. ເບີນບໍ່ ອາກາບໍ່? ເບີນ. ເບີນ ເລ ອາກາວິລໄຮເນາະ. ໂອ້ 10 ໂມງປະຕົວະອັນນີ້ຈັ່ງເບີນມານີ້ 10 ໂມງ ແຕ່ຕະເບີ ແຕ່ 10 ໂມງ. 7 ໂມງ. 7 ໂມງນົວະ. ໂອ້ 7 ໂມງຊະເດົາຮະ. ໂອ້ ຈຸ້ຍມັນນ້ອງຕົວະອັນນີ້ ຕົວະໄວ້ ແຕ່ວ່າຕອງເນາະອັນນີ້. ໂອ້ ເອົາ ທຸກຄົນ ນ້ອງ ບ່າວເພັດກະຖາມເອື້ອຍວ່າ ມາສອນຈັກໂມງຈັ່ງໄດ້ປາໂຕນີ້ໄດ້ຫຼາຍສ່ຳນີ້ເນາະ. ເພິ່ນວ່າຫາກະມາແຕ່ 7 ໂມງທຸກຄົນ ຕອນນີ້ກະເປັນເວລາ 9 ໂມງຫຍັງແດ່ເນາະ. ເພິ່ນກະເວົ້າພາສາບາງກອກແດ່ ເພິ່ນກະບໍ່ຮູ້ທຸກຄົນ ເພິ່ນກະເປັນບ້ານນອກບ້ານນາ ແລະ ບ່າວເພັດກະຊິມາຖ່າຍປາບ້ານເຮົາ ເຫັນບໍ່ ເປັນຄືໆ ທຸກຄົນ. ແລ້ວກະເພິ່ນກະຕອງເອົາໄວ້ຢູ່ຄຸນີ້ ແລ້ວເພິ່ນກະຍັງສອນເດ້ທຸກຄົນ ຍັງບໍ່ທັນເມືອເດ້. ນີ້ເຫັນບໍ່ ປະມານນີ້ເລີຍ. ວ້າວ ທຸກຄົນ ຫາກະເຄີຍເຫັນບໍ່? ບ່າວເພັດກະເຄີຍເຫັນຄັ້ງແລກຄືກັນເດ້. ມັນອອກກາງຄືນນີ້ເນາະ ຫຼາຍໆຄົນກະມາຫາມາສອນດຳລົງຊີວິດຢູ່ນີ້ ເຫັນບໍ່ ເຂດຊົນນະບົດບ້ານເຮົາ ຫາກິນແບບໂບລານທຸກຄົນ. ແຕ່ກ່ອນແຕ່ກີ້ກະອອກ ບໍ່ເຄີຍອອກກາງຄືນໃດ ແຕ່ມັນອອກກະຄືວ່າອອກແບບວ່າກາງເວັນໄປຜ່ານມາເນາະ ແຕ່ປີນີ້ກະຄືວ່າກາງຄືນເລີຍມັນອອກທຸກຄົນ ເຫັນບໍ່ນີ້. ໂອ້ ສຸດຍອດ ສຸດຍອດ ເຫັນບໍ່ທຸກຄົນ. ບາງທີກະບ່າວເພັດເວົ້າພາສາບາງກອກແດ່ເນາະ ບາງຄົນກະບໍ່ເຂົ້າໃຈເນາະ. ສ່ວນຫຼາຍຢູ່ບ້ານນອກບ້ານນາ ບ້ານປ່າບ້ານດົງຊົນນະບົດບ້ານເຮົາກະຕ້ອງເວົ້າພາສາບາງກອກແດ່ທຸກຄົນ. ບ່າວເພັດກະແປພາສາລາວໃຫ້ເນາະ ຄືເອື້ອຍເມື່ອກີ້ກະ ບ່າວເພັດຖາມວ່າ ຄືພາສາບາງກອກເອີ້ນວ່າ ຕົວະ 4 ໂມງ ກະຄືວ່າສອນຈັກໂມງ ປະມານນີ້ທຸກຄົນ. ເພິ່ນວ່າສອນຕັ້ງແຕ່ 7 ໂມງ ປະມານນີ້. ຕອນນີ້ກະເປັນເວລາປະມານ 8 ໂມງ 9 ໂມງຢ່າງແລ້ວເນາະ ເພິ່ນກະໄດ້ຫຼາຍເຕີບທຸກຄົນ. ເຫັນບໍ່ ໝູ່ບ້ານເຮົາ ປາດ ຈົນເບິດຄຳຊິເວົ້າເລີຍ. ເຫັນ ສຸດຍອດ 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 ພຸ້ນທຸກຄົນ ມັນອອກແຕ່ນີ້ຮອດພຸ້ນເລີຍ. ໂອ້ຍ ທຸກໆຄືນໄດ໋ທຸກຄົນ ມັນອອກເນາະ. ນີ້ເຫັນບໍ່ ບາງຄົນກໍມາຊື້ ບາງຄົນຮັບຊື້ອັນນີ້ຢູ່ນີ້ ຖ້ວຍໜຶ່ງກໍບໍ່ແພງດອກ 10,000 ກີບ. ແຕ່ບ່າວເພັດກໍບໍ່ຊື້ ບ່າວເພັດຊື້ຕອນເຊົ້າມື້ອື່ນ ຄັນວ່າຍັງ ແບບວ່າຍັງເພິ່ນຮັບບໍ່ເບິດ. ຕອນນີ້ເພິ່ນຂາຍໃຫ້ຄົນອື່ນກ່ອນ ບ່າວເພັດກະຊິຖ່າຍຄລິບເນາະທຸກຄົນເນາະ. ຫາກະຖ່າຍຄັ້ງແລກໃນຊີວິດ. ໂອ້ ສຸດຍອດຫຼາຍ ຈົນເບິດຄຳຊິເວົ້າເລີຍ. ໄດ້ບໍ່? ໂອ້ ຫາກະມາລົງນະ. ເຫັນບໍ່ທຸກຄົນ ສຸດຍອດ ສຸດຍອດ ຈົນເບິດຄຳຊິເວົ້າ. ໂອ້ຍ ແບບນີ້ແຫຼະ ບ້ານເຮົາດຳລົງຊີວິດ. ບ່າວເພັດກໍໄດ້ຖ່າຍຄັ້ງແລກ. ໂອ້ຍ ດີໃຈທີ່ສຸດ ພ້ອມສາມັກຄີຮັກແພງກັນໃນໝູ່ບ້ານນີ້ເນາະ. ບາງຄົນກໍໄປແຕ່ປະມານ 4 ໂມງ 5 ໂມງ. ຕອນນີ້ຄັນວ່າໄດ້ຫຼາຍກໍເມືອ, ບາງຄົນກໍຫາມາ ຫາກະມາກໍສອນອີກທຸກຄົນ. ບາງຄົນກໍໄດ້ແລ້ວກໍເມືອເນາະ. ດຳລົງຊີວິດປະມານແບບນີ້ເລີຍທຸກຄົນ ບ້ານເຮົາ. ເຫັນບໍ່? ຢູ່ພຸ້ນກໍຄືວ່າພໍ່ຄ້າຖ້າຊື້ແຫຼະທຸກຄົນເນາະ. ເຫັນບໍ່? ສຸດຍອດຫຼາຍ. ຜູ້ຊື້ກໍພໍຊື້ ແຕ່ຜູ້ຂາຍກໍພໍຂາຍເນາະ, ຊ່ວຍກັນຊຶ່ງກັນແລະກັນເນາະ. ປະມານນີ້ແຫຼະທຸກຄົນ. ໂອ້ຍ ສຸດຍອດຫຼາຍ ສຸດຍອດ ສຸດຍອດ. ບ່າວເພັດກະ ເບິ່ງມື້ອື່ນກໍຢາກຊື້ຄືກັນເນາະ ສວຍແລ້ວກໍຊື້ຢາກໄປຂາຍຕໍ່ແຕ່ລະບ້ານ ເຂດບ້ານນອກບ້ານນານີ້ແຫຼະທຸກຄົນ. ບ້ານໃຜບໍ່ມີກໍເພິ່ນກໍຢາກກິນໄດ໋ທຸກຄົນ. ຄືວ່າມີແຕ່ບ້ານເຮົາໄດ້ມີນີ້ ປາໂຕນີ້ເນາະ ມັນບໍ່ມີທຸກບ້ານເດ້ທຸກຄົນເນາະ. ແຕ່ບ້ານເຮົາມັນອອກເທອອກວ່າທຸກຄົນ. ຄັນອອກກາງເວັນນີ້ ໂອ້ ສຸດຍອດ ແດດກໍບໍ່ໄດ້ໜາວແດ່. ຕອນນີ້ຄືວ່າກາງຄືນມັນໜາວແດ່ທຸກຄົນ. ເວລາຂ້າພະເຈົ້າດຳລົງຊີວິດຊ່ອນປາໂຕນີ້ ກໍຄືວ່າໃຊ້ເວລາ 2 ຊົ່ວໂມງກໍພໍແລ້ວເນາະ ເພາະວ່າຢູ່ດົນກໍມັນໜາວເພິ່ນວ່າ. ສຸດຍອດ ສຸດຍອດ. ຈັກຜູ້ໃດໄດ້ ຈັກຜູ້ໃດບໍ່ໄດ້ແຫຼະທຸກຄົນເອີຍ ເຕັມເບິດເລີຍ ເຫັນບໍ່? ເບິ່ນບໍ່ ກາບໍ່? ໂອ້ ມາເກະເບິ່ນເກະ ຊ່ວຍແດ່. ເອົາ ຂ້ອຍຖາມພາສາມັງກອງ ຄືຖາມອ້າຍເມື່ອກີ້ ໄດ້ບໍ່ປາ? ຄືວ່າເບິ່ນບໍ່ ກະປະມານນີ້ເນາະ. ບ່າວເພັດກໍບໍ່ຢາກເອີ້ນຊື່ ຢ້ານມັນສຽງ ຖາມພາສາມັງກອງແດ່ທຸກຄົນ. ແຕ່ວ່າເພິ່ນວ່າບໍ່ໄດ້ ຄືວ່າເບິ່ນໆ ປະມານນີ້ທຸກຄົນ ບໍ່ໄດ້. ເຮົາຊ່ອນມັນບໍ່ຂຶ້ນ ທະນົງເພິ່ນວ່າເນາະ ທະນົງເຂົາມັນບໍ່ຂຶ້ນ. ແຕ່ມັນບໍ່ແມ່ນວ່າທະນົງແບບໃດກໍໄດ້ເດີທຸກຄົນ ເຮັດຄືແບບຢ່າງຄືກັນ ແຕ່ວ່າມັນມີທະນົງໂຕໃດມັນຂຶ້ນກໍໄດ້ຫຼາຍ ເວລາທະນົງໂຕໃດມັນຂຶ້ນ ບໍ່ຂຶ້ນກໍບໍ່ໄດ້ເດ້ເນາະ. ເຮົາຊ່ອນປາໂຕນີ້ມັນຍາກທຸກຄົນ ມັນບໍ່ໄດ້ງ່າຍ. ສະບາຍດີ ເບິ່ນບໍ່? ໂອ້ ເຊີຍເບິ່ນເຮີ 10 ໂມງຢູ່ຕົວະ ຍັງເບິ່ນມານີ້ ແຕ່ໄລ່ມາຕະເບີນີ້. ແຕ່ຕະເບີຢູ່ເປີນີ້. ໂອ້ ເອົາທຸກຄົນ ບ່າວເພັດກໍຖາມພາສາເຜົ່າມັງກອງ ຖາມເພິ່ນວ່າຈັກໂມງມາຊ່ອນຈັ່ງໄດ້ປະມານນີ້ ສ່ຳນີ້. ເພິ່ນວ່າ ໂອ້ ບໍ່ຮູ້ເດ້ ເທົ່ານີ້ໂມງ ເທົ່ານັ້ນໂມງ ແຕ່ວ່າໄປແຕ່ຕອນແລງພຸ້ນແຫຼະທຸກຄົນ ເຫັນບໍ່? ຕອນນີ້ກໍປະມານ 9 ໂມງແລ້ວ ຈັ່ງໄດ້ປະມານນີ້ເນາະ ໃຊ້ເວລາດົນເຕີບ. ພໍຊິໄດ້ນີ້ມັນບໍ່ໄດ້ງ່າຍເດ້ທຸກຄົນ. ນີ້ ໜ້າຕາຈະເປັນແບບນີ້ ປາບ້ານເຮົາເຫັນບໍ່? ມັນເປັນຄືໆ ທຸກຄົນ ອອກຍາມນີ້ເທົ່ານັ້ນ ຍາມລະດູແລ້ງ ຍາມລະດູຝົນມັນບໍ່ໄດ້ກິນ ມັນບໍ່ໄດ້ອອກນະທຸກຄົນເນາະ. ເຫັນບໍ່? ນາຍພໍ່ບ້ານກໍຊ່ອນຢູ່ນີ້ກໍຫຼາຍໆ. ກະຕະມອຍເຮີຕົວະຕະເບິ່ນ ຕະມອຍເຮີ ຕະມອຍເຮີ ວິແລະຕະມອຍ ວິມະໂຣຕະ. ຄືວ່າບ່າວເພັດຖາມເອື້ອຍວ່າ ມີທັງແຂກບໍ່ມາຊ່ອນຢູ່ນີ້? ມີເນາະ ເພິ່ນວ່າມີແຕ່ບ້ານໂລະ ບ້ານອື່ນບໍ່ມີດອກທຸກຄົນ. ບ້ານໂລະກໍມາຊ່ອນຢູ່ນີ້ເນາະ ເພິ່ນກໍຢາກກິນຄືກັນ ເພາະວ່າໃກ້ໆກັບບ້ານເຮົາ ບ້ານອື່ນມັນໄກເຕີບ ເພິ່ນກໍບໍ່ໄດ້ໄປເນາະທຸກຄົນເນາະ. ປະມານນີ້ເລີຍ ນີ້ເຫັນບໍ່? ຈຸເອີຍ ອັນນີ້ບໍ່ ນົມຕົວະໄວ້ ນົມຕົວະ ນົມຕົວະ ອັນນີ້ຕອງເນາະ. ໂອ້ ພາສາໂນະ. ເອົາ ບ່າວເພັດກໍຖາມພາສາມັງກອງເພິ່ນວ່າ ຕະຣຶບໃຫ້ເຈິງ ຕະຣຶບ ຢ່າເອົາວຽກຖ່າຍຄລິບນຳ ລະເຈິງເລີຍ. ຄັນກລອຍລະເຈິງ ຕະຣຶບໃຫ້ເຈິງ ເຈິງປລື ເຈິງປລື ນຳ ຄັນຕະວັນເຈເອັນເລີຍ ຄັນຊິກລຶງມາເຈິງ ຄັນບໍ່ເຈ ຕະຣຶບໃຫ້ເຈິງ ບໍ່ເຈເຮຕະຣຶບ ຕອງອໍເຕຮະ. ອັນນີ້ຄືວ່າເວົ້າພາສາມັງກອງທຸກຄົນ ເວົ້າກັບເອື້ອຍ ຄືວ່າຕອນບ່າວເພັດເວົ້າ ເພິ່ນຖາມວ່າ ເປັນຫຍັງບ່າວເພັດບໍ່ຊື້ບໍ່? ແຕ່ວ່າຊື້ ຊື້ຕອນເຊົ້າມື້ອື່ນ. ຕອນນີ້ບ່າວເພັດກະຊິຖ່າຍຄລິບກ່ອນທຸກຄົນເນາະ ປະມານນີ້ແຫຼະ. ຖາມວ່າຊິເມື່ອຍແລ້ວບໍ່? ເອື້ອຍວ່າຍັງ ຕອນນີ້ຊິຕອງໄວ້ຢູ່ ໃສ່ຢູ່ຄຸເນາະ ແລ້ວກະຍັງລົງຢາກຊ່ອນຕໍ່ອີກ ໄດ້ກໍບໍ່ຫຼາຍ ແຕ່ຫຼາຍກໍບໍ່ຫຼາຍທຸກຄົນ ປະມານນີ້. ຍັງອີກຊ່ອນປະມານ 10 ໂມງເຕັມແລ້ວຄຸທຸກຄົນເນາະ. ທະນຸງເອື້ອຍກະມັນບໍ່ໄດ້ຂຶ້ນຫຼາຍປານໃດທຸກຄົນ ປະມານນີ້ເລີຍ ເຫັນບໍ່ນີ້ ສຸດຍອດ. ບ່າວເພັດກໍເວົ້າພາສາມັງກອງແລ້ວແປພາສາລາວໃຫ້. ເອົາລະພີ່ນ້ອງ ຕອນນີ້ບ່າວເພັດກໍໄດ້ຢ້ຽມຢາມຖ່າຍຄລິບພີ່ນ້ອງເຮົາຊ່ອນປາ ເອີ້ນແຕ່ປາຊື່ໆເນາະ ບໍ່ໄດ້ເອີ້ນຊື່ມັນ ຢ້ານມັນສ່ຽງ ພີ່ນ້ອງເຮົາດຳລົງຊີວິດແບບໂບລານແຕ່ກ່ອນແຕ່ກີ້ ເພື່ອຊິໄດ້ຊ່ວຍຄອບຄົວເນາະ. ປັນຈັ່ງໃດກະປະມານນີ້ແຫຼະ ໃຜເຫັນຄລິບນີ້ແລ້ວ ກະຝາກກົດໄລກົດແຊ ຝາກກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນເດີ.